ຮັລໂຫຼ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ. ມື້ນີ້ເຮົາກໍຢູ່ກັບຊ່ອງ ທູໂທ Channel ເນາະ. ມື້ນີ້ອ້າຍກໍຊິມາຫຼິ້ນເກມ Free Fire ໃຫ້ເບິ່ງເດີ. ຄລິບນີ້ກໍເປັນຄລິບທຳອິດເນາະ ທີ່ອ້າຍໄດ້ພາກແນວນີ້ເນາະ. ຖ້າມີບ່ອນໃດຜິດພາດກໍຂໍໂທດຂໍອະໄພນຳແດ່ເດີ ເພາະວ່າເຮົາກໍເບິ່ງເພື່ອຄວາມມ່ວນຄວາມຊື່ນເທົ່ານັ້ນເນາະ. ຖ້າວ່ານ້ອງໆມັກຄລິບແບບນີ້ເນາະ ກໍຝາກກົດໄລ້ກົດຕິດຕາມໃຫ້ອ້າຍແດ່ ອ້າຍຈະໄດ້ມີກຳລັງໃຈເຮັດຕໍ່ໄປເນາະ. ເຊິ່ງມື້ນີ້ອ້າຍກໍຊິມາໃນໂໝດໂຊໂລເນາະ ແຕ່ວ່າໜຶ່ງສອງອ້າຍອາດຈະສູ້ເຂົາບໍ່ໄຫວ ກໍເລີຍມາໃນໂໝດໂຊໂລເນາະ. ຈັງຫວະນີ້ເຮົາຊິລົງໃສດີເນາະ. ລົງຫໍນາລິກາແລ້ວກັນເນາະ ກໍອາດຈະເລືອກແດ່ບໍ່ເລືອກແດ່. ບາງເທື່ອອ້າຍກໍອາດຊິບໍ່ລອດຈາກບ່ອນນີ້ກໍບໍ່ຮູ້ເນາະ. ຈັງຫວະນີ້ມີຄົນລົງມາປະມານສາມຄົນເນາະ ຊິລອດຢູ່ບໍ່? ໂອ້ໂຫ ເບິ່ງຈາກຊຸດແລ້ວມີແຕ່ຄົນໂຫດເນາະ. ຈັງຫວະນີ້ໄດ້ ໂອ້ໂຫ ປືນພົກ ກະເປົາສອງ AN94 ວະ ໂອ້ໂຫ ປືນນີ້ບອກເລີຍເນາະ ສຸດຍອດເລີຍຄວາມດີດຂອງມັນ ຍິງແນວໃດກໍຍິງບໍ່ຖືກ. ຈັງຫວະນີ້ເກາະໜຶ່ງເກັບມາກ່ອນ ມີດ ໄດ້ແຕ່ຂອງດີໆ ສຸດຍອດເລີຍ. ເອົ້າ ຄືບໍ່ເຫັນຄົນຍິງກັນເລີຍເນາະ ລົງມາສາມຄົນ. ຢາ SKS UMP ປ່ຽນເລີຍ ປືນຊັອດ ຈັງຫວະນີ້ຕ້ອງເກັບ ບໍ່ເກັບດຽວຈະຢູ່ຍາກ. ຈັງຫວະນີ້ສະກາເນາະ ປ່ຽນ ປ່ຽນ ເອົາ ເອົາ ແນັດ ແນັດ ເບິ່ງປິງດິ 200 ໂອ້ໂຫ ຈັງຫວະນີ້ໝວກໜຶ່ງໃສ່ເລີຍເນາະ. MP40 ປືນໂປດມາເລີຍ. ໂອ້ໂຫ ບອກແລ້ວ ປືນນີ້ແມ່ນອ້າຍມັກຫຼາຍ ແບບມັນຍິງງ່າຍເນາະ ຍິງແນວໃດກໍຖືກ. ຄົນຍິງກັນລະຕອນຫຼັງ. ຈັງຫວະນີ້ເຮົາຕ້ອງໄປແຈມແລ້ວ ເກັບຂອງແປັບ. ໄປເລີຍ ໄປເລີຍ. ຈັງຫວະນີ້ ໂອ້ ເກັບລູກປືນກ່ອນເນາະ ໄປເລີຍ. ເຮີ້ຍ ຄົນດ້ານຂວາ ຮັລໂຫຼ ເຊີໄພຣສ໌ ແຕກໜຶ່ງ ສວຍ ເກັບ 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 ເອີຍ ມັນຍັງ ຕາຍແລ້ວຍັງລຸກມາອີກເນາະ ເຮັດກູຫຼອນເລີຍ. ອຸ້ຍ ບໍ່ເວົ້ານະ ບໍ່ເວົ້າ ຄຳຫຍາບ ບໍ່ເວົ້າ. ຄົນ ອໍ ມັນຢູ່ເທິງບ້ານເນາະ ຈັງຫວະນີ້ ຮູ້ສຶກວ່າມີຄົນມາ ທາງຫຼັງເຮົາມີເນາະ ມີຄົນມາ. ຮັລໂຫຼ ອ້າວ ຍິງບໍ່ຖືກ ໂອ້ຍ ແມ່ນ ຖືກ ຖືກ ນີ້ເນາະ ແຕກໜຶ່ງ ສວຍ. ຈັງຫວະນີ້ເຮົາປ້ຳຢາກ່ອນເນາະ ຖືລະເບີດ ຖືລະເບີດເຮັດຫຍັງເນາະ. ເກັບຂອງຕໍ່ດີກວ່າ ເກັບ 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 ອຸ້ຍ ເຈັບ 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 ໂອ້ໂຫ ຍິງເຈັບອີ່ຫຼີເລີຍ. ຈັງຫວະນີ້ມັນມາແລ້ວ ໄດ້ຍິນສຽງຕີນມັນມາແລ້ວ. ຈັງຫວະນີ້ ຊັອດເລີຍ ຊັອດ ແຕກໜຶ່ງ ແຕກສາມເນາະ ບໍ່ແມ່ນແຕກໜຶ່ງ. ຢາກໍບໍ່ມີປ້ຳນຳເຂົາເນາະ. ສວຍຈີສວຍ ເກັບມາແລ້ວຢາ ປ້ຳທັນທີເນາະ. ອາດຈະມີສຽງລົບກວນເນາະ ກໍຂໍໂທດຂໍອະໄພນຳເນາະ ເພາະວ່າ ບ່ອນທີ່ອ້າຍຢູ່ກໍບໍ່ຄ່ອຍສະດວກ ບໍ່ຄ່ອຍສະຫງົບປານໃດ. ຈັ່ງຫວະນີ້ເນາະ ເຮົາຈະໄປໃສຕໍ່ດີເນາະ ຈຶ່ງເຫັນຄົນ. ເກັບຂອງກ່ອນ. ມີຫຍັງເດ້ ໝໍໝູ່ສ່ຽວ ກໍສອງ ຢາໄອວໍ ຢາກັບລະເບີດ ຢາ ເກັບມາໃຫ້ໝົດ. ຈັ່ງຫວະນີ້ເຮົາກໍໄປຕໍ່ກັນເລີຍເນາະ. ຮັນໂຫຼ ມີຄົນຢູ່ບໍ່ໃນບ້ານນີ້? ມີບໍ່ມີກໍບໍ່ຮູ້ເນາະ. ວາງກະລະເບີດໃສ່ກ່ອນ. ໄປເລີຍ. ຈັງຫວະນີ້ໂຍນຖິ້ມຊະ. ລະເບີດແຟດ ບໍ່ຄ່ອຍມີຄວາມໝາຍເນາະ ລະເບີດແຟດ ແຕ່ມັນກໍມີຢູ່ລະຄວາມໝາຍ. ບາງເທື່ອມັນກໍເຮັດໃຫ້ສັດຕູແບບງົງ ເຂົ້າຈົວະເລີຍ. ແມ່ນຫຍັງ ຢູ່ເທິງໂຮງງານ? ຄົນບໍ? ລອງເບິ່ງ ແມ່ນຫຍັງ? ຄົນ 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 ແຕກ. ໂອ້ຍເນາະ ມີບ່ອນອື່ນລົງກໍບໍ່ລົງ ໄປລົງເຮັດຫຍັງຢູ່ເທິງເນາະ? ສົງໄສອີ່ແມ່ຈັ່ງບອກໄປລ້າງຖ້ວຍເນາະ ກໍເລີຍຢູ່ນັ້ນ ກໍເລີຍລົງມາເທິງຫຼັງຄາເນາະ. ໄດ້ຄິວມາຟຣີໆເລີຍຈັງຫວະນີ້. ອ່ານວົງກ່ອນ. ວົງ ໂອເຄເນາະ ວົງຍັງຢູ່ທີ່ເຮົາຢູ່ເນາະ. ຈັງຫວະນີ້ໄປອັບເກາະກ່ອນ ມີຢູ່ບໍ່? ຍັງຢູ່ເນາະ ຂໍໄປອັບເກາະກ່ອນ. ເຮົາຈະໄດ້ອຶດຖືດທົນຍືດຍາວເນາະ. ວ້າວ ຄົນລະເລື່ອງແລ້ວ. ເກັບຢາກ່ອນ. ຈັງຫວະນີ້ໄປອັບເລີຍ. ປຣິ້ງ ເນາະ ໃສ່ເອຟເຟັກເອງເລີຍ. ຈັງຫວະນີ້ຢາເກັບບໍ່ໄດ້ລະ ກະເປົາເຕັມແລ້ວ. ຖ້ານ້ອງໆມັກກໍຝາກກົດໄລ້ ກົດແຊ ກົດຕິດຕາມໃຫ້ອ້າຍແດ່ເນາະ. ອ້າຍກໍຈະໄດ້ມີກຳລັງໃຈເຮັດຄລິບຕໍ່ໄປເນາະ. ຈັງຫວະນີ້ເຮົາກໍມາຕໍ່ກັນເລີຍເນາະ. ຄົນໄປໃສເບິດເນາະ? ບໍ່ເຫັນມີເລີຍ. ຕອນຢາກຍິງນະບໍ່ເຫັນມີເນາະ. ໃນບ້ານນີ້ຊິມີຢູ່ບໍ່ຄົນ? ເຮີ້ຍ ເຮີ້ຍ ມີຢູ່ນະ ມີຢູ່ວະ ຢູ່ເທິງບ້ານນະ ມີຢູ່ຕົວໜຶ່ງເນາະ. ໂຍນລະເບີດໄປເສັດ ຫົວແຕກ ອຸ້ຍ ຫົວເກືອບແຕກເນາະ. ປັ້ມຢາກ່ອນ ພັນລຳກ່ອນ. ຈັງຫວະນີ້ຊິເຮັດຈັ່ງໃດເນາະ? ຊິຂຶ້ນໄປຂ້າມັນກໍຢ້ານມັນຍິງຖືກຫົວເນາະ. ຈັງຫວະນີ້ເນາະ ເຮົາຕ້ອງໄປຕັ້ງໄອວໍກ່ອນເນາະ ຕັ້ງໄອວໍດັກມັນກ່ອນ ຕັ້ງແລ້ວໄປດັກມັນຄືນເນາະ. ຮຽບຮ້ອຍເນາະ ຈັງຫວະນີ້ຂຶ້ນເລີຍ ຂຶ້ນໄປເລີຍ. ໂດດຫັນ ຍິງ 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 ເອົາ ປ່ຽນປືນ ປ່ຽນປືນ ເອົາ ປ່ຽນປືນ ເນາະ ເກືອບບໍ່ລອດເນາະ. ເມື່ອກີ້ອ້າຍກໍກົດປ່ຽນເປັນສະກາ ແຕ່ປ່ຽນບໍ່ໄດ້ເນາະ. ເກືອບແຕກຄືກັນເນາະ. ມັນກໍບໍ່ແມ່ນທຳມະດາເນາະ. ເອົ້າ ມີຄົນຂັບລົດເນາະ ຄົນຂັບລົດໜີ. ເອົາ ຊິໄປໃສ ຊິໄປໃສ? ເນາະ ໜີໄປແລ້ວ ຈັງຫວະນີ້. ເຮີ້ຍ ມາອີກຄັນ. ເອີຍ ໄປໃສ ໄປໃສ ເອີຍ ເນາະ ຍິງບໍ່ຖືກຈັກໜ້ອຍເລີຍ. ຕາມ ຈັງຫວະນີ້ຕ້ອງຕາມ ໜ້າຊິບໍ່ທັນມັນ ມັນຂີ່ລົດ ເຮົາແລ່ນເລີຍເນາະ ຊິທັນມັນຢູ່ບໍ່ເນາະ? ກັບດີກວ່າເນາະ ກິນເຫັດກ່ອນ. ພື່ອເຮົາຈະໄດ້ແຂງແກ່ນຂຶ້ນເນາະ. ເຮົາບໍ່ໄດ້ອຶດຖືກທົນຍືດຍາວແລ້ວເນາະ ແຕ່ວ່ານີ້ເຮົາຈະແຂງແກ່ນຂຶ້ນເທົ່ານັ້ນເນາະ. ຈັງຫວະນີ້ເນາະ ເຮົາກໍໄດ້ເຫັນຄົນຢູ່ເທິງບ້ານ ຍິງ ເອົາ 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 ຫຼົບແລ້ວ ຢ້ານແລ້ວບໍ່ເນາະ. ຈັງຫວະນີ້ເຮົາດັນເຂົ້າໄປເລີຍເນາະ ໄປເລີຍ ຮັນໂຫຼ. ສຽງລະເບີດ. ໂອ້ ໂອ້ໂຫ ໂອ້ ຖ້າຂຶ້ນໄປນີ້ ອີ່ຫຍັງກໍຄືຊິບໍ່ເຫຼືອເລີຍເນາະ ຖ້າຂຶ້ນໄປ. ເຮີ້ຍ ຂ້າງນອກກໍມີຄົນເນາະ ຈັງຫວະນີ້ຊິຫຼົບຈັ່ງໃດ. ບັກລະເບີດອີກ ມີແຕ່ສຽງຕິກໆ ແຕ່ມັນບໍ່ແຕກຈັກເທື່ອເນາະ. ຊິເຮັດຈັ່ງໃດຈັງຫວະນີ້ ຮັນໂຫຼ. ຄົນຂີ່ລົດມາກໍມີເນາະ ເຂົາຊິຈອດຢູ່ບໍ່? ອຶດ ອຶດ ເອົາ ແນັບ ແນັບອ້າຍ ແນັບ 300 ເລີຍເນາະ ປິງຂຶ້ນ 300 ເລີຍ. ຈັງຫວະນີ້ 200 ປິງກໍມັກຂຶ້ນເນາະ. ແນັດບ້ານອ້າຍກໍກາກໆເນາະ ຫຼິ້ນບໍ່ມ່ວນ ແບບຫຼິ້ນມັນມັກຄ້າງເນາະ. ຈັງຫວະນີ້ຕັ້ງໄອວໍຂຶ້ນໄປ ສະເຕັບເກົ່າ ສະເຕັບເດີມ. ຈັງຫວະນີ້ໂດດຍິງຄືເກົ່າເລີຍ ຍິງ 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 ໂອ້ໂຫ ຍິງ ຍິງຖືກ ຍິງ ຍິງ ໄອວໍ ໄອວໍ ໂອ້ໂຫ ວັນຜະລິດໄອວໍບໍ່ນີ້ ຍິງ ຍິງ ໂອ້ໂຫ ສົງໄສອີ່ພໍ່ເຂົາຈະຜະລິດໄອວໍເນາະ. ໂດດຍິງ ຍິງບໍ່ໄດ້ເນາະ ໂດດຍິງ ຍິງບໍ່ໄດ້ເນາະ. ຈັງຫວະນີ້ເຮົາຕ້ອງກັບມາກ່ອນເນາະ ຕັ້ງສະຕິກ່ອນ ຊິມົວໄປແລ້ວຈັງຫວະນີ້. ຈັງຫວະນີ້ເຮົາກໍຢູ່ນີ້ຖ້າກ່ອນ ຕ້ອງໃຈເຢັນໆເນາະ. ມັນໂຍນລະເບີດມາແລ້ວວະ ແຕ່ມັນກໍເຂົ້າບໍ່ໄດ້ເນາະ ໂຍນບໍ່ໄດ້ອອກເນາະ ມັນຕິດຢູ່ໃນ. ເຮີ້ຍ ແຕກຢູ່ຫັ້ນ. ຈັງຫວະນີ້ມັນຊິອອກມາຢູ່ບໍ່? ເອົ້າ ຍັງຢູ່ບໍ່ນີ້? ແຕກ ເອົ້າ ບໍ່ຢູ່ແລ້ວ ໄປໃສແລ້ວວະ? ມັນໜ້າຈະລົງໄປແລ້ວເນາະ ແຕ່ວ່າອ້າຍຄືບໍ່ໄດ້ຍິນສຽງມັນໂດດອອກ. ຈັງຫວະນີ້ເຮົາກໍຢູ່ເທິງບ້ານຕໍ່ເນາະ ບໍ່ສົນໃຈຫຍັງ ເຮັດແບບວ່າບໍ່ມີຫຍັງເກີດຂຶ້ນເນາະ. ຈັງຫວະນີ້ ເຮີ້ຍ ມັນຍັງຢູ່ເນາະ ມັນບໍ່ໄດ້ໄປໃສ. ຍິງ ເຮີ້ຍ ຍິງ ຍິງ ເອົ້າ ເອົາໄອວໍອີກ ຍິງ ຍິງ ເອົ້າ ສະກາ ຍິງ ແຕກ. ໂອ້ຍເນາະ ເອົາຈົນອ້າຍກັ້ນຫາຍໃຈຈົນຊິຮອດ 10 ວິແລ້ວເນາະ ມັນຍັງບໍ່ຕາຍ. ເກັບຂອງ ຈັງຫວະນີ້ ຊິວໆ ບ້ານນັ້ນກໍເນາະ ຂັບລົດເອົາແຕ່ເອົາວ່າ ບ້ານຕົວເອງມີຄົນດຽວເນາະ. ເກັບຂອງຕໍ່ ຈັງຫວະນີ້ ຖິ້ມຢາກໍບໍ່ ໂອ້ ຢາ ໂອ້ ເກັບມາ 10 ກ່ອງເນາະ ເກັບມາ 10 ກ່ອງບໍ່ປ້ຳ. ຈັງຫວະນີ້ຕ້ອງປ້ຳຢາແລ້ວ ປ້ຳຢາກ່ອນ. ເຮີ້ຍ ຈັງຫວະນີ້ມີຄົນແລ່ນຜ່ານໜ້າເນາະ ສັບຍິງ ສັບຍິງ ອຶບ ແຕກໜຶ່ງ. ສວຍເລີຍ ແຕ່ວ່າບາດນີ້ຍິງ ຍິງ ຍິງ. ຈັງຫວະນີ້ ເຮີ້ຍ ທາງລຸ່ມມີຄົນວະ ມີຄົນກຳລັງແລ່ນມາເນາະ. ເກາະ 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 ໄປປ່ຽນເກາະກ່ອນເນາະ ເກາະສີ່ເຮົາຈະແຕກລະ ໄປປ່ຽນເອົາເກາະກ່ອນ. ເມື່ອກີ້ເຮົາໃສ່ເກາະສາມ ແລ້ວເກາະສອງ ເກາະສາມເນາະ ປ່ຽນເອົາເກາະສາມກ່ອນ ເກາະສີ່ມັນຊິແຕກແລ້ວ. ຈັງຫວະນີ້ ມີຄົນ ຄົນ ເອົ້າ ເຮີ້ຍ ຕົກໃຈເບິດກູ ຍິງ ຍິງ ໂອ້ໂຫ ຕິດ ຍິງຕິດໂຄເລຄິງມັນວະ ຍິງ ຍິງ ເອົ້າ ແລກສັບສະກາ ຍິງ ແລກ. ຈັງຫວະນີ້ຄົງຊິທັນຢູ່ບໍ່? ຮັນໂຫຼ ຈັງຫວະນີ້ ອຶດ ໂອ້. ຄົນດັກ ໜ້າວົງ ບໍ່ໜ້າເລີຍເນາະ ເປັນໄດ້ຈັກຄິວເນາະ ຊິຖ້າເບິ່ງ ບາດນີ້ກໍໂງ່ເອົາແທ້ວ່າເນາະ ຂັບລົດມາມີໄອວໍກໍບໍ່ຕັ້ງ ໃຫ້ມັນຊົນກ່ອນເນາະ ປະມານບວກ 31 ໄດ້ມາແປດຄິວເນາະ ຕ້ອງຂໍໂທດຂໍອະໄພຫຼາຍໆເດີ ຊິຂໍເອົາທີໜຶ່ງໃຫ້ບໍ່ໄດ້ເນາະ ແລ້ວເຮົາຊິມາພົບກັນຄລິບໜ້າເນາະ ສະບາຍດີທຸກຄົນ ບາຍບາຍ.